ໂລບຂອງເຮົາຫັ້ນນະ ຄວາມເຫັນແກ່ໂຕ ຄວາມໂລບນະ ຖ້າມັນເກີດຂຶ້ນໃນໃຈຂອງເຮົາເມື່ອໃດ ເວລານັ້ນເຈົ້າຊື່ວ່າເປັນຄົນບາບ ເປັນຄົນພານ ພະພຸດທະເຈົ້າເອີ້ນວ່າຄົນພານນະ. ແລ້ວກໍຄວາມຫຼົງ ເຮົາຈະມັກໄວ້ໂລບ ໂກດ ຫຼົງນະ. ຄວາມຫຼົງກໍຄືບໍ່ຮູ້ວ່າອັນໃດດີ ບໍ່ຮູ້ວ່າອັນໃດຊົ່ວນະ ອັນນີ້ເອີ້ນວ່າຄວາມຫຼົງ ຄວາມເຂົ້າໃຈຜິດຫຍັງຕ່າງໆ. ແລ້ວກໍລູກຫຼານມັນເດ້ ອັນນີ້ເປັນພໍ່ແມ່ມັນຊີ້ເດ້ ສາມໂຕນີ້ຫົວໜ້າໃຫຍ່ເລີຍ. ເວລາພຸດທະເຈົ້າເວົ້າ ພຸດທະເຈົ້າຈະເວົ້າແຕ່ຫົວໜ້າໃຫຍ່ມັນ ລູກນ້ອງບໍ່ຕ້ອງເວົ້າດອກ ເວົ້າຫົວໜ້າໃຫຍ່ມັນ ແລ້ວລູກນ້ອງມັນກໍຢູ່ໃນ ເຂົ້າໃຈເນາະ. ເວົ້າຫົວໜ້າໃຫຍ່ມັນຄືຄວາມໂກດ ຄວາມໂລບ ຄວາມຫຼົງ ອັນນີ້ຄືຫົວໜ້າບາບ. ໃຫ້ຈື່ໄວ້ເດີຍາດໂຍມເດີ ເປັນພະອະລະຫັນນີ້ຄືລະສາມໂຕນີ້ໄດ້ແລ້ວ ຜູ້ນັ້ນຈຶ່ງຊື່ວ່າພະອະລະຫັນ. ອັນນີ້ກິເລດຫົວໜ້າໃຫຍ່ເລີຍ ແຕ່ລູກນີ້ ສາມໂຕນີ້ເປັນຫົວໜ້າເນາະ ອີກຕື່ມ 11 ໂຕເປັນລູກຫຼານມັນ ລູກບາບຫຼານບາບ. ມີຫຍັງແດ່ລະ? ຄວາມຂີ້ຖີ່ ຜູ້ໃດຂີ້ຖີ່ນີ້ກໍບາບ. ຄວາມຂີ້ຖີ່ ຄວາມກິນແໜງໃຈ ເຄີຍເປັນບໍ່? ເຮົາຄິດຮອດອະດີດ ໂອ້ ເຫຼືອໃຈເດ້ ຄວາມເຫຼືອໃຈນີ້ກໍເປັນບາບນະໂຍມເນາະ. ຄວາມອິດສາ ຜູ້ໃດອິດສາໝູ່ນີ້ກໍເປັນບາບເດ້ ອິດສາ. ແລ້ວກໍຄວາມຄິດຟຸ້ງສ້ານ ເວລາແນວຄິດເຮົາມັນແບບນອນບໍ່ຫຼັບນະ ຄຶດພຸ້ນຄຶດພີ້ ຄວາມຄິດໂຕນັ້ນກໍເປັນບາບ ເຮັດໃຫ້ເຮົານອນບໍ່ຫຼັບ. ຊັ້ນບາບນີ້ ພຸດເຈົ້າຈຶ່ງເອີ້ນບາບ 14 ໂຕນີ້ ເອີ້ນຄຳດຽວວ່າກິເລດ. ເປັນຫຍັງຈຶ່ງເອີ້ນບາບນີ້ວ່າກິເລດ? ກິເລດແປວ່າເຜົາໄໝ້ ເຮັດໃຫ້ໃຈເສົ້າໝອງ. ຖ້າ 14 ໂຕນີ້ປະລໍຂຶ້ນໃຈເຈົ້າເມື່ອໃດ ໃຈເຈົ້າມີບັນຫາ ກິນເຂົ້າບໍ່ໄດ້ ນອນບໍ່ຫຼັບ. ເວລາໂກດ ຄວາມໂກດເກີດຂຶ້ນມານີ້ ດີບໍ່? ໂທລະສັບກໍແບ່ງຕິດຝາໄດ້ບໍ່? ຊື້ມາບັກແພງ ມັນກໍແບ່ງຕິດຝາໄດ້. ຂ້າລູກຕີເມຍ ໄດ້ເບິດ. ອັນນີ້ພຸດເຈົ້າຈຶ່ງເອີ້ນວ່າເປັນກິເລດ ເປັນຄວາມເສົ້າໝອງຂອງໃຈ. ສະນັ້ນຜູ້ໃດໂກດຫຼາຍນີ້ ຕາຍໄວອີກ ຕາຍໄວອີກໄດ໋. ຜິວພັນເສົ້າໝອງ ພຸດເຈົ້າວ່າຄົນທີ່ໂກດນີ້ຈະມີໂທດຢູ່ເຈັດຢ່າງ. ຜິວພັນເສົ້າໝອງ ອາຍຸສັ້ນ ຊື່ສຽງນີ້ຈະດັບໄປ. ຄົນທີ່ເຂົານັບຖືເຮົານີ້ ເວລາເຮົາໄປຕີເຂົາ ໄປໂກດເຂົາ ເຂົາບໍ່ນັບຖືເຮົາອີກເລີຍ. ໝໍນີ້ຢ່າຊິໄປໝໍມັນສູ້ ເຂົາຊິວ່າຈັ່ງຊີ້ນະ. ໝູ່ຄູ່ນີ້ກໍແຕກໜີ ຊັບສົມບັດກໍເສື່ອມ. ເສື່ອມບໍ່? ໂທລະສັບເປັນຊັບສົມບັດເຮົາເລີຍເນາະ. ໂກດຂຶ້ນມານີ້ຈັບແບ່ງຕິດຝາເລີຍ. ເຮືອນຊານບ້ານຊ່ອງຈູດໄດ້ ເຜົາໄດ້ ຖ້າຄວາມໂກດເກີດຂຶ້ນມາ. ອັນນີ້ມີໂທດເດ້ ແລະທີ່ສຳຄັນຄືຕາຍໄປມັນລາກຄໍລົງນະລົກພ້ອມ ບໍ່ໄດ້ປານີຫຍັງເນາະ ຄວາມໂກດ. ສະນັ້ນຄວາມໂກດນີ້ແຫຼະເປັນບາບຫຍັງເນາະ. ສະນັ້ນຍາດໂຍມບໍ່ຈຳເປັນຕ້ອງວ່າບາບຫຼືບຸນນີ້ ບໍ່ຕ້ອງໄປຖາມພະ ຖາມໃຈຕົວເອງນະ. ເອົາ ຕອນນີ້ເຮົາມີຄວາມໂກດບໍ່? ຄັນເຮົາມີກໍບໍ່ຕ້ອງໃຫ້ເຂົາມາຊ່ວຍ ຕ້ອງທຳດີລະ ເຮັດຈັ່ງໃດຊິຢຸດມັນໄດ້ເນາະ. ສະນັ້ນລະວັງເດີຍາດໂຍມເດີ ໂກດຜົວໂກດເມຍນີ້ແມ່ນບໍ່ບາບເດ້.